ານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໄດ້ເດີນທາງເຖິງນະຄອນຫຼວງໂຕກຽວ ເພື່ອເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພຶດສະພາ 2025 ໄຂຂຶ້ນໃນມື້ວັນທີ 29 ພຶດສະພານີ້ ໂດຍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ສຳຄັນຕ່າງໆ ພ້ອມກັບຂ່າວອື່ນໆ ທັງພາຍໃນ ແລະ ຕ່າງປະເທດ. ທັງໝົດນີ້ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດມີລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນພະຫັດ 29 ພຶດສະພາ 2025 ນຳສະເໜີຂ່າວພາກນີ້ ຈິນດາ ສິພາລາ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ ແລະ ລ່າມພາສາມືທັງສອງ ເສັງຢ່າງ ເຈະຢ່າງ ແລະ ຕິ່ງລິງ ຈັນທະວົງໄຊ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳທຳອິດນີ້ ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວທ້ອງຖິ່ນ, ໄປເລີ່ມທີ່ຂ່າວ ໄດ້ມີພິທີປະດັບຫຼຽນກາລະນຶກ 70 ປີ ພັກປະຊາຊົນປະຕິວັດລາວ ແລະ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ທີ່ແຂວງຜົ້ງສາລີ. ພິທີປະດັບຫຼຽນກາລະນຶກ 70 ປີ ພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ແລະ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ 25 ມີນາ 1955 ຫາ 25 ມີນາ 2025 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 23 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຂອງຫ້ອງວ່າການແຂວງ ໂດຍການເຂົ້າຮ່ວມຂອງສະຫາຍ ທອງສີ ເສົາສຸລິພົມ ຮອງເລຂາພັກແຂວງ, ຫົວໜ້າຄະນະສະມາຊິກສະພາແຫ່ງຊາດປະຈຳແຂວງຜົ້ງສາລີ, ປະທານສະພາປະຊາຊົນແຂວງ, ມີສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາສະຫາຍການນຳພັກລັດ, ອ້ອມຂ້າງແຂວງ, ຂັ້ນເມືອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ບຸນພອນ ວິລະກຽດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຄະນະເລຂາທິການສູນກາງພັກເລກທີ 407/ຄລສພ ລົງວັນທີ 14 ມີນາ 2025 ໂດຍຕົກລົງປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກແຂວງຜົ້ງສາລີ ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາຈຳນວນ 608 ສະຫາຍ, ໃນນີ້ສະມາຊິກພັກບຳນານ 570 ສະຫາຍ, ຍິງ 76 ສະຫາຍ, ສະມາຊິກພັກປະຈຳການ 38 ສະຫາຍ, ຍິງ ຫ້າສະຫາຍ, ພ້ອມທັງຜ່ານຂໍ້ຕົກລົງຂອງຄະນະຈັດຕັ້ງສູນກາງພັກ ວ່າດ້ວຍການມອບຫຼຽນກາລະນຶກ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ໃຫ້ພະນັກງານລັດຖະກອນຂະແໜງຈັດຕັ້ງແຂວງຜົ້ງສາລີ ທີ່ມີຜົນງານ ແລະ ຄຸນງາມຄວາມດີໃນການປະກອບສ່ວນເຄື່ອນໄຫວວຽກງານຈັດຕັ້ງກໍ່ສ້າງພັກພະນັກງານຈຳນວນ 80 ສະຫາຍ, ຍິງ 41 ສະຫາຍ. ໃຫ້ກຽດປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ແລະ ມອບຫຼຽນກາລະນຶກ 70 ປີ ພັກປະຊາຊົນປະຕິວັດລາວ ໂດຍແມ່ນສະຫາຍ ທອງສີ ເສົາສຸລິພົມ ຮອງເລຂາພັກແຂວງ, ຫົວໜ້າຄະນະສະມາຊິກສະພາແຫ່ງຊາດປະຈຳແຂວງຜົ້ງສາລີ, ປະທານສະພາປະຊາຊົນແຂວງ ແລະ ຂຶ້ນຮັບໂດຍພະນັກງານລັດຖະກອນຂະແໜງຈັດຕັ້ງທົ່ວແຂວງຜົ້ງສາລີ ແລະ ຕາງໜ້າການນຳເມືອງຂຶ້ນຮັບ ໂດຍແມ່ນຮອງເລຂາພັກເມືອງເຈັດເມືອງທົ່ວແຂວງຕາມລຳດັບ. ໂອກາດນີ້ ສະຫາຍ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງ ໄດ້ມີຄຳເຫັນເນັ້ນໃຫ້ທຸກພາກສ່ວນທີ່ເຂົ້າຮ່ວມ ຈົ່ງສືບຕໍ່ປັບປຸງລະບົບການເມືອງປະຊາທິປະໄຕປະຊາຊົນຢູ່ພາຍໃນແຂວງທີ່ພັກເປັນແກນນຳ ໃຫ້ມີຄວາມເຂັ້ມແຂງໄປຄຽງຄູ່ກັບການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງແຂງແຮງ, ສູ້ຊົນປັບປຸງພັກໃຫ້ປອດໃສເຂັ້ມແຂງ ແລະ ໜັກແໜ້ນ, ແນໃສ່ເຮັດໃຫ້ແຂວງມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ. ຄະນະພັກແຕ່ລະຂັ້ນຕ້ອງນຳພາຊີ້ນຳໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ໃຫ້ບັນລຸຜົນສຳເລັດ, ເພີ່ມທະວີການພົວພັນຮ່ວມມືກັບສາກົນ, ກັບສອງປະເທດເພື່ອນມິດຍຸດທະສາດຂອງແຂວງ ເຊັ່ນ ສສ ຫວຽດນາມ, ສພ ຈີນ ໂດຍຕິດພັນກັບການດຶງດູດການລົງທຶນຂອງພາກເອກະຊົນຕ່າງປະເທດ ເພື່ອຍາດແຍ່ງທາງດ້ານທຶນຮອນເຕັກນິກ ແລະ ດ້ານການຕະຫຼາດ, ເພື່ອປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ ດ້ວຍນະໂຍບາຍສົ່ງເສີມການລົງທຶນທີ່ສົມເຫດສົມຜົນ. ໄດ້ມີກອງປະຊຸມມິດຕະພາບຮ່ວມກັນສົ່ງເສີມພັດທະນາທາງດ້ານວັດທະນະທຳ ແລະ ການທ່ອງທ່ຽວ ລະຫວ່າງແຂວງຫົວພັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເມືອງຈາງເຈ້ຍເຈຍ ສາທາລະນະລັດປະຊາຊົນຈີນ. ໂດຍການເຂົ້າຮ່ວມຂອງທ່ານ ບຸນວິໄສ ກົງປາລີ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງຫົວພັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ເຊຍ ຈິນຊາງ ປະທານກຸ່ມບໍລິສັດຈິນຈຽງລາວ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມນຳ. ກອງປະຊຸມທັງສອງຝ່າຍໄດ້ລາຍງານສະພາບການທ່ອງທ່ຽວໄລຍະຜ່ານມາໃຫ້ກັນ ແລະ ກັນໄດ້ຮັບຊາບ, ເຊິ່ງເມືອງຈາງເຈ້ຍເຈຍມີຄວາມສົນໃຈທີ່ຈະນຳເອົາບໍລິສັດເຂົ້າມາສຳຫຼວດເພື່ອລົງທຶນສຳປະທານ ແລະ ພັດທະນາແຫຼ່ງທ່ອງທ່ຽວຂອງແຂວງຫົວພັນ. ແນວນີ້ເມືອງເປົ້າໝາຍທີ່ຈະພັດທະນາແມ່ນເມືອງຊຳເໜືອ ແລະ ເມືອງວຽງໄຊ, ເຊິ່ງກິດຈະກຳຫຼັກແມ່ນພັດທະນາແຫຼ່ງທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ. ພ້ອມນີ້ຍັງຈະອອກແບບສ້າງໂຮງແຮມແບບບູຮານປະສົມປະສານແບບເມີ ພາຍນອກຕົບແຕ່ງເປັນເຮືອນເອກະລັກຊົງລາວ ເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມແຂວງຫົວພັນນັບມື້ເພີ່ມຂຶ້ນ, ທັງເປັນການສ້າງວຽກເຮັດງານທຳໃຫ້ແກ່ຊາວໜຸ່ມ ແລະ ປະຊາຊົນພາຍໃນແຂວງຫົວພັນໃຫ້ມີລາຍຮັບເຂົ້າສູ່ຄອບຄົວ, ກ້າວໄປເຖິງຫຼຸດພົ້ນອອກຈາກຄວາມທຸກຍາກຕາມຫ້າທ່າແຮງຂອງແຂວງ ໃຫ້ບັນລຸຄາດໝາຍທີ່ວາງໄວ້. ການຈັດກອງປະຊຸມຄັ້ງນີ້ແນໃສ່ສືບຕໍ່ປະຕິບັດສົນທິສັນຍາຮ່ວມມືລະຫວ່າງສອງພັກສອງລັດຖະບານລາວ-ຈີນ ຫົວພັນ ເມືອງຈາງເຈ້ຍເຈຍ ໄດ້ຮັບການຈັດຕັ້ງປະຕິບັດຢ່າງເກີດດອກອອກຜົນ ເຮັດໃຫ້ສາຍພົວພັນນັບມື້ແໜ້ນແຟ້ນຍິ່ງໆຂຶ້ນ. ໄດ້ມີພິທີປິດກອງປະຊຸມໃຫຍ່ຜູ້ແທນສະຫະພັນນັກຮົບເກົ່າແຂວງອຸດົມໄຊຄັ້ງທີ 5. ໂດຍການເປັນປະທານຂອງສະຫາຍ ພັນເອກ ວົງເພັດ ແກ້ວມະນີ ປະທານສະຫະພັນຮົບເກົ່າແຂວງ, ເປັນກຽດເຂົ້າຮ່ວມມີສະຫາຍ ບຸນຄົງ ຫຼາຍຈຳພອນ ກຳມະການສຳຮອງສູນກາງພັກ ເລຂາພັກແຂວງ, ເຈົ້າແຂວງອຸດົມໄຊ, ສະຫາຍ ພົນຈັດຕະວາ ພອນໃຈ ພັນທະວົງ ຮອງປະທານສະຫະພັນຮົບເກົ່າແຫ່ງຊາດລາວ, ມີແຂກເຊີນຈາກພະແນກການສອງກອງບັນຊາການທະຫານຕຳຫຼວດ, ອົງການຈັດຕັ້ງມະຫາຊົນ, ພ້ອມດ້ວຍຄະນະບໍລິຫານງານສະຫະພັນຮົບເກົ່າຈາກເຈັດເມືອງ ແລະ ຜູ້ແທນສົມບູນຈຳນວນ 61 ສະຫາຍ, ຍິງສອງສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກນັກຮົບເກົ່າທົ່ວແຂວງຈຳນວນ 4,207 ສະຫາຍ, ຍິງ 213 ສະຫາຍ. ກອງປະຊຸມໄດ້ຜ່ານຮ່າງລາຍງານການເມືອງຕະຫຼອດໄລຍະ 5 ປີຜ່ານມາ ແລະ ທິດທາງແຜນການ, ເຊິ່ງຄະນະບໍລິຫານງານນັກຮົບເກົ່າແຂວງອຸດົມໄຊ ໄດ້ເຄື່ອນໄຫວຊີ້ນຳ, ນຳພາໜ້າທີ່ການເມືອງຕາມພາລະບົດບາດ, ສິດ ແລະ ໜ້າທີ່ຢ່າງຮອບດ້ານ, ຕາມຫຼັກການຂອງພັກໃນສະພາບແວດລ້ອມທີ່ມີຄວາມຫຍຸ້ງຍາກສັບສົນ, ມີທັງກາລະໂອກາດທີ່ເອື້ອອຳນວຍ ແລະ ສິ່ງທ້າທາຍທົດສອບຫຼາຍປະການ, ຍ້ອນເປັນນັກຮົບປະຕິວັດທີ່ໜຸ່ມແໜ້ນ, ມີຈິດໃຈສູ້ຮົບແຂງແກ່ນ, ໜັກແໜ້ນ, ພິລະອາດຫານໃນອຸດົມການປະຕິວັດ, ເຄື່ອນໄຫວເຮັດໜ້າທີ່ການເມືອງດ້ວຍຄວາມຕັ້ງໜ້າຢູ່ໃນກົມກອງທ້ອງຖິ່ນ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນໜ້າທີ່ການເມືອງຂອງພັກ ກໍຄື ມະຕິຕົກລົງສະບັບເລກທີ 68/ກມສພ ລົງວັນທີ 9 ກັນຍາ ປີ 2002 ໄດ້ປະກາດສ້າງຕັ້ງອົງການສະຫະພັນຮົບເກົ່າແຫ່ງຊາດລາວຂຶ້ນ, ເຊິ່ງມີພາລະບົດບາດເປັນເສນາທິການໃຫ້ແກ່ຄະນະພັກແຕ່ລະຂັ້ນ, ນັບແຕ່ສູນກາງລົງຮອດທ້ອງຖິ່ນ. 5 ປີຜ່ານມາສາມາດປະເມີນ ແລະ ມອບໃບຢັ້ງຢືນໜ່ວຍນັກຮົບເກົ່າດີເດັ່ນ 87 ໜ່ວຍ, ເທົ່າກັບ 67.96 ສ່ວນຮ້ອຍ, ມອບໃບຢັ້ງຢືນບຸກຄົນດີເດັ່ນ 2,065 ສະຫາຍ, ຍິງ 172 ສະຫາຍ, ເທົ່າກັບ 49 ສ່ວນຮ້ອຍຂອງຈຳນວນສະມາຊິກສະຫະພັນຮົບເກົ່າທົ່ວແຂວງ ແລະ ເມືອງດີເດັ່ນສອງເມືອງ ເທົ່າກັບ 28.57 ສ່ວນຮ້ອຍ. ເຄື່ອນໄຫວປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ເກັບກຳບັນດາຮ່ອງຮອຍປະຫວັດສາດ, ສະໜາມຮົບການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ເກັບກຳລາຍຊື່ອະດີດນາຍທະຫານ, ນາຍຕຳຫຼວດ ທີ່ເຄີຍບັນຊາສູ້ຮົບຕີຕ້ານສັດຕູ ແລະ ຜູ້ເຂົ້າຮ່ວມຕີສັດຕູຢູ່ແຕ່ລະບັ້ນຮົບ, ບັ້ນຕີ ແຕ່ປີ 1945 ຫາປີ 1975 ຢູ່ແຂວງອຸດົມໄຊ ປະກອບມີ ເມືອງວິລະຊົນໜຶ່ງເມືອງ, ບ້ານວິລະຊົນສາມບ້ານ. ກົມກອງໄດ້ຮັບນາມມະຍົດວິລະຊົນແຫ່ງຊາດໜຶ່ງກອງຮ້ອຍ, ວິລະຊົນແຫ່ງຊາດໜຶ່ງສະຫາຍ, ນັກຮົບແຂ່ງຂັນ 12 ສະຫາຍ, ນັກຮົບປະຕິວັດເສຍອົງຄະຍ້ອນການສູ້ຮົບ 495 ສະຫາຍ, ຍິງເຈັດສະຫາຍ, ອະດີດນາຍທະຫານບັນຊາສູ້ຮົບໃນບັນດາບັ້ນຮົບ, ບັ້ນຕີ 12 ສະຫາຍ, ອະດີດນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ທີ່ເຂົ້າຮ່ວມສູ້ຮົບໃນບັ້ນຮົບ, ບັ້ນຕີຕ່າງໆ ຢູ່ແຂວງອຸດົມໄຊທັງໝົດ 142 ສະຫາຍ. ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານສະຫະພັນຮົບເກົ່າ, ເຊິ່ງມີຜູ້ຮັບສະໝັກທັງໝົດ 12 ສະຫາຍ, ເລືອກເອົາ 10 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານກັນຢ່າງສົມບູນເລືອກເອົາສະຫາຍ ພັນໂທ ກອງແກ້ວ ຫັດສະຈັນ ເປັນປະທານສະຫະພັນຮົບເກົ່າແຂວງ, ສະຫາຍ ພັນໂທ ທອງລີ ຈຽງນຸສອນ ແລະ ສະຫາຍ ບຸນໄຊ ໄຊສະຫວັດ ເປັນຮອງປະທານສະຫະພັນຮົບເກົ່າແຂວງ. ກອງປະຊຸມໄດ້ເຫັນດີເປັນເອກະສານຢ່າງສົມບູນຮັບຮອງເອົາສະຫາຍ ພັນໂທ ທອງລີ ຈຽງນຸສອນ ເປັນປະທານກວດກາ, ສະຫາຍ ສຸກສະຫວັນ ສຸຍະມົນ ເປັນຮອງປະທານກວດກາ ແລະ ຮັບຮອງເອົາຜູ້ແທນສົມບູນ ແລະ ຜູ້ແທນສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດ ຄັ້ງທີ 5 ຈຳນວນເກົ້າສະຫາຍ, ສຳຮອງໜຶ່ງສະຫາຍ. ໄດ້ມີພິທີປະກາດການຈັດຕັ້ງ ແລະ ມອບຮັບໜ້າທີ່ເລຂາພັກເມືອງ, ເຈົ້າເມືອງເມືອງຍົມມະລາດ ຜູ້ເກົ່າ ແລະ ຜູ້ໃໝ່. ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ວັນໄຊ ພົງສະຫວັນ ເຈົ້າແຂວງແຂວງຄຳມ່ວນ, ພ້ອມດ້ວຍບັນດາທ່ານໃນຄະນະການນຳຂອງແຂວງ, ການນຳຂັ້ນເມືອງ, ຂະແໜງການທີ່ກ່ຽວຂ້ອງ ແລະ ຕາງໜ້າອຳນາດການປົກຄອງບ້ານໃນທົ່ວເມືອງເຂົ້າຮ່ວມ. ໃນໂອກາດນີ້, ທ່ານ ສົມໃຈ ພານີຈັນ ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງແຂວງ ສະບັບເລກທີ 904/ຈຂ ລົງວັນທີ 27 ພຶດສະພາ 2025 ຕົກລົງຍົກຍ້າຍທ່ານ ບຸນທັນ ສຸວັນນະລາດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຍົມມະລາດ ໄປຮັບໜ້າທີ່ໃໝ່ເປັນຫົວໜ້າຄະນະໂຄສະນາອົບຮົມແຂວງຄຳມ່ວນ. ພ້ອມດຽວກັນກໍໄດ້ຜ່ານຂໍ້ຕົກລົງເລກທີ 158/ຈຂ ແລະ ມະຕິຕົກລົງເລກທີ 50/ຄປຈຂມ ລົງວັນທີ 27 ພຶດສະພາ 2025 ຕົກລົງແຕ່ງຕັ້ງທ່ານ ຄຳໝັ້ນ ສໍປະເສີດ ກຳມະການພັກແຂວງ, ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ເປັນຮັກສາການເຈົ້າເມືອງຍົມມະລາດ ແລະ ເປັນຮັກສາການແທນເລຂາຄະນະບໍລິຫານງານພັກເມືອງຍົມມະລາດ ເປັນກຽດມອບຂໍ້ຕົກລົງດັ່ງກ່າວ ໂດຍທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ. ນອກນັ້ນ, ພິທີຍັງໄດ້ຜ່ານບົດບັນທຶກການມອບຮັບໜ້າທີ່ວຽກງານຮອບດ້ານ ລະຫວ່າງເຈົ້າເມືອງເມືອງຍົມມະລາດຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງລົງນາມເຊັນບົດບັນທຶກການມອບຮັບໜ້າທີ່ ໂດຍການເປັນສັກຂີພະຍານຂອງບັນດາທ່ານໃນຄະນະການນຳແຂວງ ແລະ ການຈັດຕັ້ງກ່ຽວຂ້ອງທຸກຂັ້ນທີ່ເຂົ້າຮ່ວມ. ທີ່ສຳຄັນ, ຕອນທ້າຍພິທີຍັງໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ໂດຍທ່ານໄດ້ເນັ້ນໜັກໃນຫຼາຍບັນຫາ ເປັນຕົ້ນແມ່ນກ່ຽວກັບການສືບຕໍ່ປະຕິບັດແນວທາງນະໂຍບາຍຂອງພັກ, ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ ຮັກສາມູນເຊື້ອຄວາມສາມັກຄີ, ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ວຽກງານ, ສະເພາະກໍຄືປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງວາງອອກໃຫ້ໄດ້ຮັບຜົນງານທີ່ດີ. ພ້ອມນັ້ນ, ຍັງຮຽກຮ້ອງໃຫ້ເອົາໃຈໃສ່ໃນດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮັກສາຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍຕິດພັນກັບການຫ້າງຫາກະກຽມຄວາມພ້ອມຢ່າງຮອບດ້ານ ໃຫ້ແກ່ການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກເມືອງອີກດ້ວຍ. ໄດ້ມີພິທີປະກາດຍົກຍ້າຍແຕ່ງຕັ້ງພະນັກງານນຳພາຄຸ້ມຄອງທີ່ນະຄອນໄກສອນພົມວິຫານ. ພາຍໃຕ້ການເປັນປະທານຂອງທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງສະຫວັນນະເຂດ, ໂດຍມີທ່ານເຈົ້ານະຄອນໄກສອນພົມວິຫານ ຫົວໜ້າພະແນກການເງິນແຂວງ, ມີບັນດາທ່ານໃນຄະນະປະຈຳພັກ, ກຳມະການພັກ, ຫົວໜ້າຫ້ອງ, ຫົວໜ້າຫ້ອງການ ແລະ ເລຂາໜ່ວຍພັກບ້ານ, ນາຍບ້ານ. ໃນພິທີ, ທ່ານ ອ່ອນລຳພັນ ບົວສີແກ້ວ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງສະຫວັນນະເຂດ, ເຊິ່ງເຫັນດີຍົກຍ້າຍທ່ານ ສີທາ ສົງວິໄລ ຮອງເລຂາພັກນະຄອນ, ປະທານກວດກາພັກລັດນະຄອນ ໄປປະຈຳການຢູ່ຫ້ອງວ່າການແຂວງສະຫວັນນະເຂດ, ຍົກຍ້າຍທ່ານ ແທ່ນແກ້ວ ພົມບິດາ ກຳມະການພັກນະຄອນ, ຮອງເຈົ້ານະຄອນໄກສອນພົມວິຫານ ໄປປະຈຳການຢູ່ຫ້ອງວ່າການແຂວງ, ຍົກຍ້າຍແຕ່ງຕັ້ງທ່ານ ບຸນສີ ຄຸນນະເສນ ຮອງຫົວໜ້າພະແນກການເງິນແຂວງ ເປັນຄະນະບໍລິຫານງານພັກນະຄອນ, ທັງເປັນຮອງເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ. ໃນໂອກາດນີ້, ທ່ານ ບຸນໂຈມ ອຸບົນປະເສີດ ກໍໄດ້ໃຫ້ກຽດມອບມະຕິຕົກລົງ ແລະ ຂໍ້ຕົກລົງໃຫ້ບັນດາທ່ານ ຜູ້ທີ່ໄດ້ຮັບການແຕ່ງຕັ້ງຍົກຍ້າຍໃໝ່ໃນຄັ້ງນີ້ຢ່າງສົມກຽດ. ທ່ານຜູ້ຊົມທີ່ເຄົາລົບ, ເຖິງວ່າເສດຖະກິດຂອງລາວຈະມີການຂະຫຍາຍຕົວຢ່າງເຂັ້ມແຂງເຖິງ 4.1% ໃນປີ 2024 ທີ່ຜ່ານມາ, ແຕ່ທະນາຄານໂລກກໍໄດ້ອອກບົດລາຍງານໃໝ່ທີ່ຊີ້ໃຫ້ເຫັນວ່າ ປະເທດກຳລັງຈະປະເຊີນກັບການຂະຫຍາຍຕົວທີ່ຊ້າລົງໃນປີ 2025. ສິ່ງທີ່ທ້າທາຍຫຼັກກໍແມ່ນບັນຫາໄພເງິນເຟີ້, ການຂາດແຄນແຮງງານ ແລະ ລະດັບໜີ້ສິນທີ່ສູງຂຶ້ນ, ເຊິ່ງສິ່ງເຫຼົ່ານີ້ແມ່ນກຳລັງກົດໜ່ວງຕໍ່ການຟື້ນຕົວທາງເສດຖະກິດຂອງປະເທດ. ໂດຍອີງຕາມບົດລາຍງານທີ່ມີຊື່ວ່າ ບົດລາຍງານເສດຖະກິດລາວ ຮັບມືກັບຄວາມສ່ຽງ ໄດ້ລະບຸວ່າ ການເຕີບໂຕຂອງເສດຖະກິດລາວໃນປີທີ່ຜ່ານມາ ໄດ້ຮັບແຮງໝູນຈາກການຂະຫຍາຍຕົວຂອງຂະແໜງການທີ່ສຳຄັນຕ່າງໆ ເຊັ່ນ ການບໍລິການ, ການຂຸດຄົ້ນບໍ່ແຮ່, ການສົ່ງອອກໄຟຟ້າ ແລະ ກະສິກຳ. ເຖິງຢ່າງໃດກໍຕາມ, ທະນາຄານໂລກຄາດຄະເນວ່າ ການຂະຫຍາຍຕົວທາງເສດຖະກິດຈະຫຼຸດລົງມາຢູ່ທີ່ 3.5% ໃນປີ 2025. ສາເຫດຫຼັກແມ່ນມາຈາກຄວາມຕ້ອງການສິນຄ້າຈາກຕ່າງປະເທດຫຼຸດລົງ ແລະ ພາລະການຊຳລະໜີ້ສິນທີ່ຄາດວ່າຈະສູງຂຶ້ນ, ເຊິ່ງຈະສົ່ງຜົນກະທົບຕໍ່ການລົງທຶນຂອງພາກລັດ. ເຖິງວ່າຈະມີສິ່ງທ້າທາຍເຫຼົ່ານີ້, ຂ່າວດີກໍຄືການເກັບລາຍຮັບຂອງລັດຖະບານໄດ້ດີຂຶ້ນ, ໂດຍໄດ້ຮັບການຊ່ວຍເຫຼືອຈາກການຟື້ນຟູພາສີນ້ຳມັນ ແລະ ການຄຸ້ມຄອງພາສີທີ່ມີປະສິດທິພາບຫຼາຍຂຶ້ນ, ເຊິ່ງເຮັດໃຫ້ລັດຖະບານມີພື້ນທີ່ທາງດ້ານການເງິນທີ່ເພີ່ມຂຶ້ນ. ດ້ານຂະແໜງການການທ່ອງທ່ຽວຂອງລາວກໍໄດ້ສະແດງໃຫ້ເຫັນເຖິງການຟື້ນຕົວ, ໂດຍມີນັກທ່ອງທ່ຽວຕ່າງປະເທດເພີ່ມຂຶ້ນເຖິງ 21% ແລະ ການເດີນທາງພາຍໃນປະເທດກໍເພີ່ມຂຶ້ນ. ສິ່ງນີ້ໄດ້ຮັບການສະໜັບສະໜູນຈາກການປັບປຸງການເຊື່ອມຕໍ່ດ້ານຄົມມະນາຄົມ ແລະ ຄວາມຕ້ອງການທີ່ເພີ່ມຂຶ້ນຈາກປະເທດໃກ້ຄຽງ. ນອກຈາກນີ້, ການສົ່ງອອກພືດ, ຜັກທີ່ບໍ່ແມ່ນເຂົ້າ ແລະ ສັດ ກໍຍັງໄດ້ປະກອບສ່ວນສ້າງຄວາມເຂັ້ມແຂງໃຫ້ແກ່ຂະແໜງກະສິກຳຂອງປະເທດ. ເຖິງຢ່າງໃດກໍຕາມ, ສິ່ງທ້າທາຍຕ່າງໆກໍຍັງມີຢູ່ຢ່າງຕໍ່ເນື່ອງ, ເຖິງແມ່ນວ່າອັດຕາເງິນເຟີ້ຈະຊະລໍຕົວລົງໃນປີ 2024, ແຕ່ມັນກໍຍັງຄົງຢູ່ໃນລະດັບສອງຕົວເລກຈົນເຖິງຕົ້ນປີ 2025, ສືບຕໍ່ກັດກິນກຳລັງຊື້ຂອງປະຊາຊົນ ແລະ ເພີ່ມຕົ້ນທຶນສຳລັບຜູ້ປະກອບການ. ການຮັກສາອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງຫຼາຍຂຶ້ນ ແລະ ນະໂຍບາຍການເງິນທີ່ເຂັ້ມງວດຂຶ້ນ ກໍໄດ້ຊ່ວຍເຮັດໃຫ້ໄພເງິນເຟີ້ຫຼຸດລົງ. ນອກຈາກນີ້, ການປັບປຸງລາຍຮັບຂອງລັດຖະບານ ແລະ ການຄຸ້ມຄອງສະພາບຄ່ອງຜ່ານບັນຊີຄັງເງິນດຽວ ຫຼື ປະຕູດຽວ, ສິ່ງທີ່ສ້າງຕັ້ງຂຶ້ນໃໝ່ນີ້ກໍມີສ່ວນຊ່ວຍເຊັ່ນດຽວກັນ. ກະຊວງສຶກສາທິການ ແລະ ກິລາ ໄດ້ຈັດງານສະເຫຼີມສະຫຼອງວັນເດັກນ້ອຍສາກົນ ໂດຍພາຍໃຕ້ຫົວຂໍ້ ການປົກປ້ອງເດັກ ແລະ ສືບຕໍ່ໃນການຊຸກຍູ້ການແນະນຳວຽກງານການປົກປ້ອງເດັກໃຫ້ແກ່ຄູອາຈານ ແລະ ຜູ້ບໍລິຫານການສຶກສາ. ການສະເຫຼີມສະຫຼອງວັນເດັກສາກົນ ຈັດຂຶ້ນວັນທີ 29 ພຶດສະພາ 2025 ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານປັບປຸງຄຸນນະພາບ ແລະ ຂະຫຍາຍໂອກາດເຂົ້າຮຽນສຳລັບການສຶກສາຂັ້ນພື້ນຖານໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີສະເຫຼີມສະຫຼອງວັນເດັກສາກົນຄັ້ງນີ້ ໂດຍການເປັນປະທານຂອງທ່ານ ສຸພາບ ຄູນວິໄຊ ຮອງຫົວໜ້າຫ້ອງການກະຊວງສຶກສາທິການ ແລະ ກິລາ, ມີຜູ້ຕາງໜ້າຈາກພະແນກການກະຊວງສຶກສາທິການ ແລະ ກິລາ, ຄະນະກຳມະການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງສຶກສາທິການ ແລະ ກິລາ, ພ້ອມຄູອາຈານ ແລະ ນ້ອງນັກຮຽນຈາກໂຮງຮຽນປະຖົມ ແລະ ມັດທະຍົມເຂົ້າຮ່ວມ. ພິທີດັ່ງກ່າວໄດ້ຈັດຄຽງຄູ່ກັບກິດຈະກຳເຜີຍແຜ່ເອກະສານ ແລະ ຄຳຂວັນວັນເດັກສາກົນປີ 2025 ແມ່ນການສ້າງຄວາມເຂັ້ມແຂງໃຫ້ແກ່ເດັກທຸກຄົນ, ສິດເທົ່າທຽມກັນ, ອະນາຄົດທີ່ປອດໄພ, ເຊິ່ງມອບໃຫ້ພະແນກເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໃນນາມກອງເລຂາຂອງຄະນະກຳມະການຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງສຶກສາທິການ ແລະ ກິລາ, ໂດຍຜ່ານການຊີ້ນຳຂອງຄະນະລັດຖະມົນຕີ. ພິທີດັ່ງກ່າວໄດ້ເລີ່ມຂຶ້ນດ້ວຍການອ່ານສານອວຍພອນວັນເດັກສາກົນຂອງທ່ານນາຍົກລັດຖະມົນຕີ. ໃນຄຳປາໄສໄດ້ຍົກໃຫ້ເຫັນເຖິງການພັດທະນາບັນດານິຕິກຳໃນໄລຍະຜ່ານມາ, ເຊິ່ງເປັນບາດກ້າວທີ່ສຳຄັນສຳລັບສິດທິເດັກໃນປະເທດລາວ. ທ່ານ ສຸພາບ ຄູນວິໄຊ ໄດ້ກ່າວເນັ້ນໜັກເຖິງບົດບາດສຳຄັນຂອງຄູໃນການສ້າງສະພາບແວດລ້ອມການຮຽນຮູ້ທີ່ປອດໄພ. ເອກະສານແນະນຳນີ້ໄດ້ເປີດຕົວເປັນທາງການໃນເດືອນກໍລະກົດ 2024 ແລະ ໄດ້ເຜີຍແຜ່ໃນທົ່ວປະເທດ. ເອກະສານແນະນຳການປົກປ້ອງ ແລະ ຮັກສາຄວາມປອດໄພສຳລັບເດັກ ແມ່ນໝາກຜົນຂອງການຮ່ວມມືຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານອົດສະຕາລີ. ຄູສອນມີບົດບາດສຳຄັນໃນການປົກປ້ອງເດັກໂດຍກົງ, ສະໜັບສະໜູນ ແລະ ສົ່ງຄວາມຮູ້. ການຈັດຕັ້ງປະຕິບັດເອກະສານແນະນຳດັ່ງກ່າວ ຈະນຳໄປສູ່ການປ່ຽນແປງພຶດຕິກຳໃນທາງບວກ, ເປັນການສ້າງສະຖານທີ່ທີ່ປອດໄພສຳລັບນັກຮຽນທີ່ຈະຮຽນຮູ້ ແລະ ຈະເລີນເຕີບໂຕ. ໃນປີ 2025 ນີ້, ແຂວງສະຫວັນນະເຂດມີຄາດໝາຍຈະປູກໄມ້ໃຫ້ໄດ້ 3,200 ກວ່າເຮັກຕາ ແລະ ຟື້ນຟູປ່າໄມ້ໃຫ້ໄດ້ 41,000 ເຮັກຕາ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ການນຳຂອງພະແນກກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດ ໄດ້ວາງຄາດໝາຍປີ 2025 ຈະປູກໄມ້ໃຫ້ໄດ້ 3,245 ເຮັກຕາ ແລະ ຟື້ນຟູປ່າໄມ້ໃຫ້ໄດ້ 41,000 ເຮັກຕາ. ໂດຍປະລິນຍາເອກ ສຸນັນທາ ຈຸນລະມະນີ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດໃຫ້ຮູ້ວ່າ, ປ່າໄມ້ແມ່ນຊັບພະຍາກອນອັນລ້ຳຄ່າຂອງປວງຊົນລາວທັງຊາດ. ການປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້ແມ່ນສິດ, ໜ້າທີ່ ແລະ ພັນທະຂອງທົ່ວປວງຊົນ. ຜ່ານມາ, ພັກ ແລະ ລັດຖະບານ ກໍຄືອົງການປົກຄອງທ້ອງຖິ່ນແຕ່ລະຂັ້ນຖືສຳຄັນ ແລະ ມີຄວາມເປັນຫ່ວງເປັນໃຍຕໍ່ກັບວຽກງານດັ່ງກ່າວ, ໂດຍໄດ້ມີການວາງແນວທາງນະໂຍບາຍ, ສ້າງ, ປັບປຸງກົດໝາຍ, ມະຕິ, ຄຳສັ່ງ ແລະ ນິຕິກຳຕ່າງໆ ແນໃສ່ຄຸ້ມຄອງປົກປັກຮັກສາ, ພັດທະນາ ແລະ ນຳໃຊ້ຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ. ທົ່ວແຂວງມີເນື້ອທີ່ທັງໝົດ 2,177,400 ເຮັກຕາ, ເປັນແຂວງທີ່ມີເນື້ອທີ່ກວ້າງໃຫຍ່. ໃນນີ້ມີເນື້ອທີ່ດິນປ່າໄມ້ທີ່ໄດ້ຜ່ານການຈັດສັນແລ້ວຈຳນວນ 1,244,358 ເຮັກຕາ, ເທົ່າກັບ 57.14 ສ່ວນຮ້ອຍ, ເຊິ່ງລວມມີປ່າສະຫງວນ 661,792 ເຮັກຕາ, ປ່າປ້ອງກັນ 309,048 ເຮັກຕາ, ປ່າຜະລິດ 202,485 ເຮັກຕາ ແລະ ປູກປ່າ 70,853 ເຮັກຕາ. ແຂວງສະຫວັນນະເຂດໄດ້ກຳນົດໃຫ້ອັດຕາການປົກຫຸ້ມປ່າໄມ້ບັນລຸ 66.57 ສ່ວນຮ້ອຍ. ປີ 2025 ນີ້, ແຂວງສະຫວັນນະເຂດ ກໍຄືພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ກຳນົດຕົວເລກຄາດໝາຍສູ້ຊົນ ກ່ຽວກັບວຽກງານປູກໄມ້, ຟື້ນຟູປ່າ, ສູ້ຊົນເກັບແກ່ນໄມ້ໃຫ້ໄດ້ 1,860 ກິໂລກຣາມ, ກ້າເບ້ຍໄມ້ໃຫ້ໄດ້ 2,400,000 ເບ້ຍ, ເລັງໃສ່ປູກໄມ້ໃຫ້ໄດ້ 3,245 ເຮັກຕາ ແລະ ຟື້ນຟູປ່າໃຫ້ໄດ້ 41,000 ເຮັກຕາ. ຊະນິດໄມ້ທີ່ປູກມີ ໄມ້ດູ່, ແຕ້ຂ່າ, ຂະຍຸງ, ຫຳງົວ, ແຄນ, ວິກ, ກະຖິນນະລົງ, ໄມ້ປະດັບ ແລະ ໄມ້ໃຫ້ໝາກຊະນິດຕ່າງໆ. ຕິດພັນກັບຂະບວນການປູກຕົ້ນໄມ້ ຄືວັນປູກຕົ້ນໄມ້ແຫ່ງຊາດວັນທີ 1 ມິຖຸນາ ກໍຄືການສະເຫຼີມສະຫຼອງວັນເດັກນ້ອຍສາກົນ. ພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ສົມທົບຮ່ວມກັບອົງການປົກຄອງເມືອງອຸທຸມພອນ ໄດ້ເປີດການສ້າງຂະບວນການປູກຕົ້ນໄມ້ ໂດຍໄດ້ກຳນົດເອົາວັນທີ 1 ມິຖຸນາ 2025 ທີ່ບ້ານດົງນ້ອຍ ເມືອງອຸທຸມພອນ ເຊິ່ງເປັນເຂດປ່າສະຫງວນຂອງເມືອງ ເປັນບ່ອນຈັດພິທີປູກໄມ້ ເຊິ່ງປູກໃນເນື້ອທີ່ 5 ເຮັກຕາກວ່າ ເຊິ່ງຄາດຄະເນວ່າຈະປູກຕົ້ນໄມ້ທັງໝົດຈຳນວນ 80,000 ກວ່າຕົ້ນ ເຊິ່ງປະກອບມີຊະນິດ ໄມ້ແຄນເຮືອ 3,000 ຕົ້ນ, ໄມ້ແຕ້ຂ່າ 3,000 ຕົ້ນ, ໄມ້ຂະຍຸງ 1,000 ຕົ້ນ ແລະ ໄມ້ດູ່ 1,550 ຕົ້ນ. ຕິດພັນກັບການຫ້າງຫາກະກຽມໃນການປູກຕົ້ນໄມ້, ທາງພະແນກກະສິກຳ ແລະ ປ່າໄມ້ແຂວງ ກໍໄດ້ອອກແຈ້ງການຫາບັນດາຫ້ອງການກະສິກຳ ແລະ ປ່າໄມ້ເມືອງ 14 ເມືອງ 1 ນະຄອນ ເພື່ອລະດົມໃຫ້ອຳນາດການປົກຄອງເມືອງປູກຕົ້ນໄມ້ໃຫ້ເປັນຂະບວນການຟົດຟື້ນ. ພ້ອມນີ້ກໍໄດ້ມີໂຄສະນາເຜີຍແຜ່, ຕິດປ້າຍໂຄສະນາໃນຈຳນວນ 8 ຈຸດໃນທົ່ວແຂວງ ເພື່ອໃຫ້ສັງຄົມໄດ້ຮັບຮູ້ວັນປູກຕົ້ນໄມ້ແຫ່ງຊາດ, ລວມເຖິງການສະເຫຼີມສະຫຼອງວັນເດັກນ້ອຍສາກົນ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ປະລິນຍາເອກ ສຸນັນທາ ຈຸນລະມະນີ ກໍໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນທຸກທົ່ວສັງຄົມ, ເວົ້າລວມ, ເວົ້າສະເພາະກໍຄືຊາວແຂວງສະຫວັນນະເຂດ, ຈົ່ງພ້ອມກັນປູກຕົ້ນໄມ້ໃຫ້ເປັນຂະບວນຟົດຟື້ນ, ປູກຕາມດິນຮົ້ວ, ດິນສວນ, ດິນເປົ່າວ່າງ, ສວນສາທາລະນະ ແລະ ບ່ອນທີ່ມີເງື່ອນໄຂ, ເພື່ອແນໃສ່ເພີ່ມເນື້ອທີ່ປ່າໄມ້ໃຫ້ໄດ້ 66.5 ສ່ວນຮ້ອຍ ຕາມແຜນການຂອງແຂວງ, ທີ່ເຮັດໃຫ້ແຂວງສະຫວັນນະເຂດເປັນພື້ນທີ່ສີຂຽວເພີ່ມຂຶ້ນ, ມີອາກາດ ແລະ ສິ່ງແວດລ້ອມທີ່ດີ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021-218-585 ແລະ 020-554-67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກກັນກ່ອນ, ຫຼັງເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວໄດ້ຕື່ມອີກ. ກິນເຂົ້າເດີເດັກໆ. ໂອ້ ພໍ່ແມ່ຄົວໄຂ່ໃຫ້ເຮົາເດ. ຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບເຂົ້າມາຕິດຕາມຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໄລຍະນີ້ມາຕິດຕາມທີ່ຂ່າວ ທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເດີນທາງເຖິງນະຄອນຫຼວງໂຕກຽວ ເພື່ອເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30. ໃນຕອນແລງວັນທີ 29 ພຶດສະພາ 2025 ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ອອກເດີນທາງໄປເຖິງນະຄອນຫຼວງໂຕກຽວ ປະເທດຍີ່ປຸ່ນ ເພື່ອເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30. ການຢ້ຽມຢາມໃນຄັ້ງນີ້ ໂດຍໄດ້ຮັບການເຊື້ອເຊີນຂອງສຳນັກຂ່າວນິກເກອິ ປະເທດຍີ່ປຸ່ນ ເພື່ອເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ປະຈຳປີ 2025 ພາຍໃຕ້ຫົວຂໍ້ ການເປັນຜູ້ນຳຂອງອາຊີ ທ່າມກາງສະພາບການຂອງໂລກທີ່ບໍ່ມີຄວາມແນ່ນອນ. ໃນໄລຍະການເຄື່ອນໄຫວຢ້ຽມຢາມຢູ່ປະເທດຍີ່ປຸ່ນໃນຄັ້ງນີ້, ທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະເຂົ້າຢ້ຽມຄຳນັບສົມເດັດເຈົ້າຈັກກະພັດນາລຸຮິໂຕະແຫ່ງປະເທດຍີ່ປຸ່ນ, ພົບປະສອງຝ່າຍກັບພະນະທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີແຫ່ງປະເທດຍີ່ປຸ່ນ. ໃນວັນທີ 29 ພຶດສະພາ 2025 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ ໄດ້ມີພິທີພົບປະສອງຝ່າຍລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີແຫ່ງຍີ່ປຸ່ນ ເພື່ອຮັດແໜ້ນຄວາມສາມັກຄີຂອງສອງປະເທດ. ໃນພິທີພົບປະສອງຝ່າຍລະຫວ່າງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີຍີ່ປຸ່ນ. ໃນໂອກາດນີ້ ທ່ານປະທານປະເທດໄດ້ສະແດງຄວາມຂອບໃຈທ່ານນາຍົກ ອິຊິບະ ຊິເງລຸ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນຕໍ່ຄະນະ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ທີ່ຈັດໂດຍສຳນັກໜັງສືພິມນິກເກອິ. ຂອບໃຈລັດຖະບານຍີ່ປຸ່ນທີ່ໄດ້ໃຫ້ການສະໜັບສະໜູນໃນການເຮັດໜ້າທີ່ເປັນປະທານອາຊຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເດືອນມັງກອນ 2025 ທີ່ຜ່ານມາ. ທັງສອງຝ່າຍໄດ້ຕົກລົງຍົກລະດັບການພົວພັນຮ່ວມມືລາວ-ຍີ່ປຸ່ນຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ, ໂດຍໄດ້ມີຫຼາຍກິດຈະກຳທີ່ທັງສອງຝ່າຍໄດ້ຮ່ວມກັນສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 70 ປີ. ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນຍີ່ປຸ່ນທີ່ໄດ້ໃຫ້ການຊ່ວຍເຫຼືອຕໍ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ, ອັນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ໂດຍສະເພາະແມ່ນໄດ້ສົ່ງຊ່ຽວຊານ ແລະ ອາສາສະໝັກຍີ່ປຸ່ນມາຊ່ວຍເຫຼືອບັນດາຂະແໜງການຕ່າງໆຂອງລາວ, ທັງສູນກາງ ແລະ ທ້ອງຖິ່ນ. ຕະຫຼອດໄລຍະ 60 ປີທີ່ຜ່ານມາ, ມີອາສາສະໝັກ 1,100 ເທື່ອຄົນ, ຊ່ຽວຊານ 4,500 ເທື່ອຄົນ. ການຊ່ວຍເຫຼືອພັດທະນາຊັບພະຍາກອນມະນຸດ ກໍຄືການຮັບເອົານັກສຶກສາລາວມາຮ່ຳຮຽນດ້ວຍທຶນຕ່າງໆຢູ່ຍີ່ປຸ່ນປະມານ 209 ຄົນ. ການສະໜອງອຸປະກອນຕ່າງໆເພື່ອຊ່ວຍເຫຼືອທາງດ້ານມະນຸດສະທຳ ແລະ ບັນເທົາທຸກໄພພິບັດຈາກທຳມະຊາດ, ການສ້າງສະຖຽນລະພາບທາງດ້ານການເງິນ, ການປັບປຸງພື້ນຖານໂຄງລ່າງ, ການພັດທະນາຊັບພະຍາກອນມະນຸດ ແລະ ການປັບປຸງສະພາບແວດລ້ອມການລົງທຶນ, ການຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ການຫຼຸດຜ່ອນອາຍກາສຄາບອນ ແລະ ການປັບປຸງເສັ້ນທາງຕາມແລວເສດຖະກິດຕາເວັນອອກຕາເວັນຕົກ, ການສະໜັບສະໜູນວຽກງານການເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄດ້ເພີ່ມໄລຍະເວລາພັກເຊົາໃນໄລຍະການຍົກເວັ້ນວີຊາ ໃຫ້ແກ່ພົນລະເມືອງຍີ່ປຸ່ນທີ່ຖືໜັງສືຜ່ານແດນທຳມະດາຈາກ 15 ວັນມາເປັນ 30 ວັນ ນັບຕັ້ງແຕ່ວັນທີ 1 ມິຖຸນາ 2025 ເປັນຕົ້ນໄປ. ໂດຍຫວັງວ່ານະໂຍບາຍນີ້ຈະຊ່ວຍໃນການຊຸກຍູ້ການໄປມາຫາສູ່ລະຫວ່າງລາວ ແລະ ຍີ່ປຸ່ນ, ໂດຍສະເພາະແມ່ນດຶງດູດນັກທ່ອງທ່ຽວຍີ່ປຸ່ນໄປທ່ອງທ່ຽວປະເທດລາວຫຼາຍຂຶ້ນ, ພ້ອມທັງສະເໜີໃຫ້ລັດຖະບານຍີ່ປຸ່ນສືບຕໍ່ພິຈາລະນາສະໜັບສະໜູນຕໍ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມກັນນັ້ນ, ຂໍໃຫ້ລັດຖະບານຍີ່ປຸ່ນສືບຕໍ່ໃນການຊຸກຍູ້ການລົງທຶນຂອງຍີ່ປຸ່ນເຂົ້າໃນການລົງທຶນໃນປະເທດລາວໃຫ້ຫຼາຍຂຶ້ນໃນຊຸມປີຕໍ່ໜ້າ. ໃນຂົງເຂດທັງສອງຝ່າຍທີ່ມີທ່າແຮງເຊັ່ນ ກໍ່ສ້າງພື້ນຖານໂຄງລ່າງໃນຮູບແບບ PPP ຫຼື BOT, ການລົງທຶນໃນຂອບເຂດເສດຖະກິດພິເສດ, ການຜະລິດກະສິກຳເພື່ອສົ່ງອອກ, ກະສິກຳສະອາດ, ພະລັງງານສະອາດ, ພະລັງງານທາງເລືອກ, ປຸງແຕ່ງແຮ່ທາດ ແລະ ການທ່ອງທ່ຽວ. ໄດ້ມີກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພຶດສະພາ 2025 ເຊິ່ງໄດ້ໄຂຂຶ້ນໃນວັນທີ 29 ພຶດສະພາ 2025 ນີ້ ທີ່ສຳນັກງານນາຍົກລັດຖະມົນຕີ. ໂດຍກອງປະຊຸມໃນຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຕ່າງໆ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການ, ຜູ້ເຂົ້າຮ່ວມແບບເຊິ່ງໜ້າ, ການນຳຂອງບັນດາແຂວງ ແລະ ນະຄອນຫຼວງວຽງຈັນ ເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື ການສະຫຼຸບວຽກງານພົ້ນເດັ່ນປະຈຳເດືອນພຶດສະພາ ແລະ ທິດທາງແຜນການປະຈຳເດືອນມິຖຸນາ 2025 ຂອງລັດຖະບານ, ລາຍງານໂດຍຫຍໍ້ກ່ຽວກັບຫົວຂໍ້ ແລະ ເນື້ອໃນທີ່ລັດຖະບານຈະລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ແລະ ບົດລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025, ລາຍງານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ລາຍງານກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້ານ້ຳຕົກ, ລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ, ລາຍງານກ່ຽວກັບການຕີລາຄາ, ການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ລາຍງານກ່ຽວກັບນະໂຍບາຍການກໍ່ສ້າງສ້ອມແປງເສັ້ນທາງໃນໄລຍະໃໝ່. ຜົນຂອງກອງປະຊຸມຮ່ວມລະຫວ່າງຄະນະລັດຖະບານກັບຄະນະປະຈຳສະພາແຫ່ງຊາດຄັ້ງທີ 2 ປີ 2024 ແລະ ລາຍງານກ່ຽວກັບການກໍ່ສ້າງ ແລະ ສ້ອມແປງເສັ້ນທາງຕ່າງໆ ທີ່ຍັງຫຍຸ້ງຍາກ ແລະ ເປ່ເພ, ຮ່າງຍຸດທະສາດພັດທະນາການເງິນແຫ່ງລັດຮອດປີ 2035 ແລະ ວິໄສທັດຮອດປີ 2040, ຮ່າງດຳລັດວ່າດ້ວຍການຄຸ້ມຄອງ ແລະ ການກູ້ຢືມໂດຍກົງ, ການໃຫ້ກູ້ຢືມຕໍ່ ແລະ ການຄ້ຳປະກັນການໃຫ້ກູ້ຢືມ, ຮ່າງດຳລັດວ່າດ້ວຍໜຶ່ງເມືອງໜຶ່ງຜະລິດຕະພັນ, ຮ່າງດຳລັດວ່າດ້ວຍການສົ່ງເສີມທຸລະກິດແບບສະຕາດອັບ, ຮ່າງດຳລັດວ່າດ້ວຍນະໂຍບາຍຕໍ່ຄະນະກິລາທີມຊາດ ແລະ ຮ່າງດຳລັດວ່າດ້ວຍສະຖານທີ່ທ່ອງທ່ຽວ. ໃນໂອກາດກ່າວເປີດກອງປະຊຸມ, ທ່ານປະທານກອງປະຊຸມກໍໄດ້ຍົກໃຫ້ເຫັນສະພາບການທີ່ພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປຢ່າງສະຫຼັບຊັບຊ້ອນ ແລະ ຄາດເດົາໄດ້ຍາກ, ໂດຍສະເພາະແມ່ນຄວາມຂັດແຍ່ງທາງດ້ານເສດຖະກິດການຄ້າ ລະຫວ່າງສະຫະລັດອາເມລິກາກັບສາທາລະນະລັດປະຊາຊົນຈີນ, ເຖິງວ່າໄດ້ມີການເຈລະຈາຜ່ອນອັດຕາພາສີລົງ, ແຕ່ໃນໄລຍະຍາວກໍຍັງຄາດເດົາໄດ້ຍາກວ່າຈະເປັນໄປໃນທາງໃດ. ຄວາມຂັດແຍ່ງທາງດ້ານການທະຫານ ແລະ ການເມືອງຢູ່ພາກພື້ນ ແລະ ສາກົນ ແມ່ນຍັງສືບຕໍ່ເຄັ່ງຮ້ອນ. ນອກຈາກນີ້ຍັງມີໄຟໄໝ້ປ່າ, ພະຍາດລະບາດ ແລະ ບັນຫາອື່ນໆ ກໍຍັງຈະສືບຕໍ່ເປັນສິ່ງທ້າທາຍທີ່ຈະເປັນໄພຄຸກຄາມ ແລະ ສ້າງຜົນເສຍຫາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນຢູ່ຫຼາຍປະເທດ. ຈາກສະພາບຄືດັ່ງກ່າວ ເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວນັ້ນ ຍິ່ງຈະສືບຕໍ່ມີຄວາມຜັນຜວນ ແລະ ມີຜົນກະທົບເປັນວົງກວ້າງຕື່ມ, ເວົ້າລວມ, ເວົ້າສະເພາະຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ສະນັ້ນ, ບັນດາຂະແໜງການທີ່ກ່ຽວຂ້ອງຈະຕ້ອງໄດ້ພ້ອມກັນສືບຕໍ່ສຸມໃສ່ຄົ້ນຄວ້າບັນດາມາດຕະການ ແລະ ວິທີການໃນການປ້ອງກັນ ແລະ ແກ້ໄຂຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ສະມາຄົມການແພດນາລີເວດສູຕິສາດລາວ ໄດ້ຈັດກອງປະຊຸມແລກປ່ຽນຄວາມຮູ້, ຖອດຖອນບົດຮຽນ ແລະ ປະສົບການຕ່າງໆ ທີ່ພົບຢູ່ແຕ່ລະໂຮງໝໍໃນຂອບເຂດທົ່ວປະເທດ. ກອງປະຊຸມວິຊາການຕໍ່ເນື່ອງຂອງສະມາຄົມການແພດນາລີເວດສູຕິສາດລາວ ຄັ້ງທີ 16 ໄດ້ຈັດຂຶ້ນໃນວັນທີ 28 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ຫົວຂໍ້ ການແກ້ໄຂສິ່ງຄ້າງຄາທາງດ້ານນາລີເວດສູຕິສາດສຳລັບອະນາຄົດ. ໂດຍການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ແລະ ດຣ. ນາງ ແກ້ວເກດທອງ ພົງສະຫວັນ ປະທານສະມາຄົມການແພດນາລີເວດສູຕິສາດລາວ, ມີບັນດາຄູອາຈານຊ່ຽວຊານ ແລະ ແພດປະສູດພະຍາດຍິງຈາກທົ່ວປະເທດເຂົ້າຮ່ວມ. ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ກອງປະຊຸມວິຊາການຕໍ່ເນື່ອງໃນຄັ້ງນີ້ຈັດຂຶ້ນ ແລະ ດຳເນີນທ່າມກາງບັນຍາກາດທີ່ທ່ານໝໍປະສູດພະຍາດຍິງ ກຳລັງຂຸ້ນຂ້ຽວແຂ່ງຂັນສ້າງຜົນງານປະກອບສ່ວນເຂົ້າໃນແຜນຍຸດທະສາດຂອງສາທາລະນະສຸກ ເພື່ອໃຫ້ບັນລຸຕາມຕົວຊີ້ບອກທີ່ວາງໄວ້. ຫົວຂໍ້ຂອງກອງປະຊຸມເປັນບັນຫາທີ່ມີຄວາມໝາຍຄວາມສຳຄັນຫຼາຍໃຫ້ແກ່ແພດໝໍທາງດ້ານນາລີເວດສູຕິສາດລາວ ກໍຄືທົ່ວປະເທດ ຈະໄດ້ນຳໄປປັບປຸງ ແລະ ຄຸ້ມຄອງ ຫຼືວ່າຄວບຄຸມກັບສຸຂະພາບຂອງແມ່ຍິງຖືພາ ແລະ ແມ່ຍິງລາວ ໃຫ້ໄດ້ຮັບການບໍລິການ ແລະ ການປິ່ນປົວທີ່ດີຂຶ້ນ. ກອງປະຊຸມຂອງສະມາຄົມການແພດນາລີເວດສູຕິສາດລາວ ມີເປົ້າໝາຍເພື່ອເປັນການດູແລແມ່ຍິງຖືພາ ແລະ ແມ່ຍິງລາວໃຫ້ມີສຸຂະພາບທີ່ສົມບູນ ໂດຍການປິ່ນປົວທີ່ມີຄຸນນະພາບຕາມມາດຕະຖານສາກົນ ເພື່ອຊ່ວຍຫຼຸດຜ່ອນຄວາມເຈັບເປັນ ແລະ ເສຍຊີວິດຂອງແມ່ ແລະ ຍັງເປັນບ່ອນເພີ່ມພູນຄວາມຮູ້ຄວາມສາມາດໃຫ້ແກ່ທ່ານໝໍທີ່ເຮັດໜ້າທີ່ໃນການປິ່ນປົວການປະສູດພະຍາດຍິງ, ໄດ້ມີການແລກປ່ຽນບົດຮຽນຄວາມຮູ້, ຖອດຖອນເຊິ່ງກັນແລະກັນ, ພ້ອມທັງເອົາປະສົບການຕ່າງໆທີ່ພົບຢູ່ແຕ່ລະໂຮງໝໍໃນຂອບເຂດທົ່ວປະເທດມາແລກປ່ຽນອີກດ້ວຍ. ເນື່ອງຈາກການເສຍຊີວິດຂອງແມ່ຍິງຍັງເປັນເງື່ອນໄຂໜຶ່ງທີ່ເຮັດໃຫ້ປະເທດລາວຫຼຸດພົ້ນອອກຈາກສະຖານະພາບຄວາມຫຍຸ້ງຍາກໃນປີ 2030 ທີ່ລັດຖະບານວາງໄວ້. ເຖິງແມ່ນວ່າໃນໄລຍະທີ່ຜ່ານມາອັດຕາການຕາຍຂອງແມ່ຫຼຸດລົງຢ່າງຕໍ່ເນື່ອງກໍຕາມ, ແຕ່ກໍຍັງບໍ່ທັນໄດ້ບັນລຸເປົ້າໝາຍທີ່ກຳນົດໄວ້. ສະນັ້ນ, ວຽກງານການປ້ອງກັນ ແລະ ສົ່ງເສີມສຸຂະພາບແມ່ຍິງ ແລະ ແມ່ຍິງຖືພາ ແມ່ນມີຄວາມສຳຄັນຫຼາຍ ເພື່ອເຮັດໃຫ້ແມ່ຍິງລາວໄດ້ມີສຸຂະພາບທີ່ແຂງແຮງດີ. ນອກຈາກນັ້ນ, ເພື່ອໃຫ້ບັນລຸຕາມເປົ້າໝາຍດັ່ງກ່າວ, ຈຳເປັນຕ້ອງໄດ້ຮຽກຮ້ອງໃຫ້ມີສ່ວນຮ່ວມຂອງທຸກພາກສ່ວນທີ່ກ່ຽວຂ້ອງທັງພາຍໃນ ແລະ ສາກົນ, ພ້ອມກັນຮ່ວມມືທີ່ດີ ເພື່ອເຮັດໃຫ້ປະຊາຊົນໄດ້ຮັບການປິ່ນປົວທີ່ດີຂຶ້ນ. ດຣ. ນາງ ແກ້ວເກດທອງ ພົງສະຫວັນ ປະທານສະມາຄົມການແພດນາລີເວດສູຕິສາດລາວ ໃຫ້ຮູ້ວ່າ, ນັບຕັ້ງແຕ່ມື້ສ້າງຕັ້ງສະມາຄົມໃນປີ 2006 ຈົນມາເຖິງປີ 2025 ສະມາຄົມມີແພດຊ່ຽວຊານປະສູດພະຍາດຍິງຂັ້ນໜຶ່ງທັງໝົດ 117 ຄົນ, ສູນກາງ 85 ຄົນ, ຕ່າງແຂວງ 92 ຄົນ ແລະ ກຳລັງຮຽນໃນປີ 2025 ມີ 39 ຄົນ. ສ່ວນແພດຊ່ຽວຊານຂັ້ນສອງ ແມ່ນກຳລັງກະກຽມຫຼັກສູດ ແລະ ອາຈານໃນມະຫາວິທະຍາໄລ. ໃນດ້ານວິຊາການເຫັນວ່າທ່ານໝໍແພດຊ່ຽວຊານປະສູດພະຍາດຍິງ ແມ່ນມີຄວາມເຂັ້ມແຂງໃນດ້ານມາດຕະຖານຂອງຂົງເຂດ ແລະ ການໃຫ້ບໍລິການປິ່ນປົວ ຫາກມີກໍລະນີທີ່ຄົນເຈັບມີອາການສຸກເສີນຕ່າງໆ. ໄດ້ມີພິທີເປີດຢ່າງເປັນທາງການແລ້ວ ສຳລັບສູນກາຍະບຳບັດເພື່ອສຸຂະພາບ ຢູ່ບ້ານນາແຮ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອບໍລິການນວດຟື້ນຟູທົ່ວໄປໃຫ້ແກ່ຜູ້ທີ່ເຈັບປ່ວຍ, ຊ່ວຍໃຫ້ດີຂຶ້ນ ແລະ ກັບມາໃຊ້ຊີວິດເປັນປົກກະຕິ. ພິທີເປີດສູນກາຍະບຳບັດເພື່ອສຸຂະພາບ ຈັດຂຶ້ນໃນວັນທີ 27 ພຶດສະພາ 2025 ຢູ່ບ້ານນາແຮ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍມີທ່ານ ສົມນຶກ ບຸນສາ ຜູ້ບໍລິຫານສູນກາຍະບຳບັດ, ທ່ານນາງ ອາລີນາ ແສງມະນີ ຜູ້ອຳນວຍການສູນລາວກາຍະບຳບັດ, ທ່ານ ບຸນທອງ ກອງມະນີ ຜູ້ຈັດການຝ່າຍການຕະຫຼາດ ໜັງສືພິມວຽງຈັນທາມ ທີ່ປຶກສາສູນ, ມີອຳນາດປົກຄອງບ້ານນາແຮ່, ມີບັນດາແພດໝໍ ແລະ ຄົນເຈັບທີ່ມາປິ່ນປົວເຂົ້າຮ່ວມ. ທ່ານນາງ ອາລີນາ ແສງມະນີ ໄດ້ກ່າວວ່າ, ການສ້າງສູນລາວກາຍະບຳບັດ ເພື່ອບໍລິການນວດຟື້ນຟູທົ່ວໄປໃຫ້ແກ່ຜູ້ເຈັບປ່ວຍ, ຊ່ວຍໃຫ້ດີຂຶ້ນ, ກັບມາໃຊ້ຊີວິດປົກກະຕິ. ທັງນີ້ຍັງເປັນການປະກອບສ່ວນຊ່ວຍສັງຄົມ, ໂດຍສະເພາະຜູ້ທີ່ມີສຸຂະພາບບໍ່ແຂງແຮງ ໃຫ້ມີສຸຂະພາບແຂງແຮງຂຶ້ນ, ພິເສດແມ່ນຜູ້ທີ່ເປັນອຳມະພຶດ, ອຳມະພາດ ໃຫ້ສາມາດກັບຄືນມາໃຊ້ຊີວິດໄດ້ປົກກະຕິ. ຖືວ່າພວກເຮົາຊ່ວຍຄົນໄດ້ຫຼາຍພໍສົມຄວນ, ມີປະສົບການຫຼາຍເນາະ. ກໍຂໍຝາກໃຫ້ຊາວລາວພວກເຮົາທົ່ວປະເທດລາວ ຫຼືວ່າຊາວຕ່າງປະເທດ ສົນໃຈຢາກມາບຳບັດນຳພວກເຮົາເນາະ. ພວກເຮົາຖືວ່າມີສີມື ຖືວ່າປະສົບການຫຼາຍພໍສົມຄວນເນາະ. ຖືວ່າທ່ານໝໍເຮົາ ທ່ານໝໍມອງເນາະ ທີ່ວ່າຮຽນຢູ່ຕ່າງປະເທດ ກໍໃຊ້ເວລາທັງຮຽນທັງເຮັດວຽກ ໃຊ້ເວລາເກືອບຮອດ 17 ປີເນາະ. ຖືວ່າມີປະສົບການຫຼາຍສົມຄວນ. ຂ້າພະເຈົ້າກໍເຊື່ອໝັ້ນ ແລະກໍຂ້າພະເຈົ້າກໍເປັນຜູ້ໜຶ່ງທີ່ວ່າຊື້ຄອດ, ຄອດນີ້ເປັນຄອດທີສອງເນາະ ແລ້ວກໍຊິຊື້ອີກຫຼາຍໆຄອດເນາະ. ກົນລະຍຸດຂອງເພິ່ນກໍແມ່ນ 99 ປີ ຍ່າງໄດ້ເນາະ. ໝາຍເຖິງວ່າອາຍຸນີ້ສາມາດຍືນຮອດ 99 ປີຍ່າງໄດ້ເນາະ. ທັງໝົດລວມທັງທ່ານໝໍ ແລ້ວກໍມີທ່ານໝໍສາມທ່ານເນາະ ແລ້ວກໍມີເຫຼືອນັ້ນຜູ້ຊ່ວຍກໍປະມານ 17 ທ່ານ. ທັງໝົດ ປະມານທ່ານໝໍ. ຄັບ ເປີດຕັ້ງແຕ່ 8 ໂມງເຊົ້າຫາ 8 ໂມງແລງເຈົ້າ ທຸກມື້ ທຸກມື້ເລີຍເຈົ້າ. ຢູ່ສະດວກສະບາຍ ບ່ອນຈອດລົດກໍສະບາຍເຈົ້າ. ຫຼັງຈາກເສັດສິ້ນພາລະກິດຂອງທ່ານໝໍຈາກໂຮງໝໍແລ້ວ ກໍຈະເປັນພາລະກິດຂອງແພດທາງເລືອກຂອງກາຍະພາບບຳບັດ, ຊຶ່ງກາຍະພາບບຳບັດຂອງເຮົາຈະລົງເລິກໃນເລື່ອງຂອງທຸກລະບົບຂອງຮ່າງກາຍ, ຕັ້ງແຕ່ການໝູນວຽນເລືອດ, ລະບົບການເຄື່ອນໄຫວຂອງຂໍ້ຕໍ່, ກ້າມຊີ້ນເນາະ, ການຊົງໂຕຕ່າງໆ ແມ່ນເຮົາຈະຟື້ນຟູໃນຕາມສະເຕັບ, ຕາມລະດັບທີ່ຮ່າງກາຍຮັບໄຫວ ແລ້ວກະເໝາະສົມກັບໄວນັ້ນໆ. ເພາະສະນັ້ນແລ້ວແພດທາງເລືອກນີ້ເຮົາສາມາດຟື້ນຟູໄດ້ທຸກເພດທຸກໄວ, ນັບຕັ້ງແຕ່ເດັກນ້ອຍແລກ ຫາກະເກີດມາແລ້ວພິການ ຫຼືວ່າຫາກະອຸບັດເຫດແລ້ວສິ້ນສຸດຈາກການປິ່ນປົວຂອງທາງໂຮງໝໍ ແລະ ໝໍຈະແນະນຳວ່າສາມາດກາຍະພາບຟື້ນຟູໄດ້. ສູນແຫ່ງນີ້ເບື້ອງຕົ້ນໄດ້ສ້າງຕັ້ງຂຶ້ນຢູ່ເມືອງໜອງບົກ ແຂວງຄຳມ່ວນ ໃນປີ 2019 ຫາ 2022 ແລະ ໃນປີ 2022 ຫາ 2024 ໄດ້ຕັ້ງຢູ່ບ້ານອາກາດ, ປັດຈຸບັນແມ່ນຕັ້ງຢູ່ບ້ານນາແຮ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜ່ານມາໄດ້ປະກອບສ່ວນຊ່ວຍເຫຼືອໃນການປິ່ນປົວຄົນເຈັບຈາກການເກີດອຸບັດຕິເຫດທີ່ບໍ່ສາມາດຊ່ວຍເຫຼືອຕົນເອງໄດ້ ກັບມາສຸຂະພາບແຂງແຮງຄືກັບຄົນປົກກະຕິ. ນີ້ປົວໄປແລ້ວກໍກິນຢາ ເຂົາເຈົ້າກໍສົ່ງກັບບ້ານ. ທີແລກກໍນອນຕິດຕຽງ ແລ້ວກໍເວົ້າບໍ່ໄດ້ ຊ່ວຍເຫຼືອຕົວເອງບໍ່ໄດ້ ພຽງແຕ່ໃສ່ອົກຊີ ອາຫານກໍໃສ່ທໍ່. ແລ້ວບັດນີ້ນ້ອງຊາຍເນາະ ແລ້ວກໍວ່າແນະນຳມາໃຫ້ກາຍະພາບ ວ່ານ້ອງກໍວ່າ ໂອ້ ຊິດີບໍ່ ໄປມາກາຍະພາບຫັ້ນນະ. ແລ້ວກໍລອງວ່າ ໄປເບິ່ງເອື້ອຍ ໄປເປີດໃຈເບິ່ງນະ. ມາທີແລກກໍຫາມສອງ ເພິ່ນຍ່າງບໍ່ໄດ້ເນາະ ທີແລກນະ. ມາແລ້ວເຂົາເຈົ້າກໍກາຍະພາບບຳບັດ. ໝໍກໍວ່າ ຖາມໝໍວ່າໂອກາດລູກຊາຍຊິດີບໍ່? ໝໍກໍວ່າ ດີເອື້ອຍ ນ້ອງຮັບປະກັນຫົກຄອດ. ແຕ່ທີ່ຈິງຄອດທີສອງ ລູກຂ້ອຍກໍສາມາດປາກໄດ້ ແລ້ວກໍຍ່າງໄດ້. ມາບຳບັດເບິ່ງຢູ່ອັນນັ້ນນະ ສູນແຫ່ງນີ້ເນາະ ກໍຖືວ່າຂ້າພະເຈົ້າໄດ້ມານີ້ ໄດ້ມາເຂົ້າຄອດໜຶ່ງແລ້ວ. ຄອດໜຶ່ງນີ້ຈະມີຢູ່ 15 ເທື່ອເນາະ ເທື່ອໜຶ່ງກໍຊິຢູ່ປະມານ 5 ຊົ່ວໂມງຫາ 6 ຊົ່ວໂມງ ໄລ່ງ່າຍໆກໍເຄິ່ງມື້ເລີຍວ່າຊັ້ນຊະ. ຈັ່ງຊັ້ນລະແມ່ນວ່າມາເຂົ້າຄອດທຳອິດນີ້ກໍຮູ້ສຶກວ່າ ອັນໃດກໍລົງເບິດເດ້ ເພາະວ່າອາດຈະວ່າຄວາມດັນໄຂມັນ ແລ້ວກະຕັ້ງຊົງກະຖືວ່າປົກກະຕິຫັ້ນນະ. ປັດຈຸບັນນີ້ກະຮູ້ສຶກວ່າເວົ້າໄດ້ຫຼາຍ. ຜ່ານມານີ້ແມ່ນເວົ້ານີ້ແມ່ນຟ້າວໆ ແລະສຽງນີ້ຈະບໍ່ຊັດເຈນແບບນີ້ວ່າຊັ້ນຊະ. ທຳອິດກະແຄ່ມາບຳບັດເບິ່ງ ມາກາຍະບຳບັດເບິ່ງ ຮູ້ສຶກວ່າດີຂຶ້ນ ອາການຫາໄຄຂຶ້ນ. ມາທີແລກກະບໍ່ຢາກເຊື່ອປານໃດ ແຕ່ວ່າເມື່ອຟັງອາການໄດ້ທິດໜຶ່ງສອງທິດຫາ ອາການມັນດີຂຶ້ນ. ກິນຢານີ້ນະ ເຮົາກິນຢານີ້ນະ ດີ ເປັນດີແຕ່ຕອນກິນ ກິນແລ້ວ ຢາ ກິນຢາແລ້ວກະເຈັບຄືເກົ່າ. ແຕ່ອັນນີ້ຂ້ານ້ອຍວ່າຍອມຮັບວ່າເພິ່ນເຮັດໄດ້ເຖິງເສັ້ນເຖິງເອັນ ເພາະວ່າເວລານວດໄປປະມານທິດໜຶ່ງ ອາການມັນຊິເຈັບແຮງ ແລ້ວກະຫຼັງຈາກກາຍທິດໜຶ່ງໄປແລ້ວ ອາການມັນຊິຜ່ອນຄາຍ ຄ່ອຍເຮັດໃຫ້ເຮົາດີຂຶ້ນ ດີຂຶ້ນ ອາການຂອງເຮົາຫັ້ນນະ ເລີຍວ່າສຸດຍອດເລີຍຫັ້ນນະ. ແຕ່ວ່າກະບໍ່ໄດ້ເວົ້າວ່າໃຫ້ຜູ້ໃດເຊື່ອຫັ້ນນະ ເພາະວ່າມັນກະໃຫ້ມາສຳຜັດດ້ວຍຕົວເອງທຸກຢ່າງຫັ້ນແຫຼະເນາະ. ບັນດາແພດໝໍທີ່ຢູ່ສູນກາຍະບຳບັດແຫ່ງນີ້ ສ່ວນຫຼາຍແມ່ນແພດໝໍທີ່ຈົບມາຈາກຕ່າງປະເທດ ດ້ານກາຍະບຳບັດຈາກປະເທດເພື່ອນບ້ານ ແລະ ຈົບມາຈາກມະຫາວິທະຍາໄລສຸຂະພາບຢູ່ລາວຈຳນວນໜຶ່ງ. ພ້ອມນັ້ນຍັງມີນັກຮຽນຮູ້ທີ່ໄດ້ຮຽນຮູ້ວິທີຮັກສາແບບແພດແຜນຈີນທີ່ເຍົາວະລາດ ແລະ ພະຂະໜົງ, ຮຽນຢາຈີນ ແລະ ຮຽນຮູ້ການນວດກັບອາຈານສາດການນວດແບບມາເລເຊຍ. ນອກນັ້ນ, ບັນດາຜູ້ຊ່ວຍການບຳບັດຍັງໄດ້ຜ່ານການຝຶກອົບຮົມການນວດ ແລະ ການປຸງແຕ່ງພືດເປັນຢາກັບສະຖາບັນການແພດ ການຢາພື້ນເມືອງວຽງຈັນ ແລະ ໄດ້ໄປທັດສະນະສຶກສາໂຮງໝໍກາງຮາໂນຍ ທີ່ສາທາລະນະລັດສັງຄົມນິຍົມຫວຽດນາມ, ມຽນມາ, ກຳປູເຈຍ, ໄທ ແລະ ປະເທດອື່ນໆໃນພາກພື້ນ ພ້ອມທັງພາຍໃນປະເທດ. ທ່ານຜູ້ຊົມທີ່ເຄົາລົບ, ຈາກຂ່າວພາຍໃນ ຕໍ່ໄປເຊີນທ່ານຕິດຕາມຮັບຊົມການນຳສະເໜີຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ສະຫະລັດອາເມລິກາໄດ້ຍຸຕິການສັກວັກຊີນປ້ອງກັນເຊື້ອພະຍາດໂຄວິດ-19 ໃຫ້ແກ່ແມ່ຍິງຖືພາ ແລະ ເດັກນ້ອຍທີ່ແຂງແຮງດີ. ອີງຕາມການລາຍງານຈາກລັດຖະມົນຕີກະຊວງສາທາລະນະສຸກສະຫະລັດອາເມລິກາ ໄດ້ຢືນຢັນວ່າ ບັ້ນສັກວັກຊີນເປີດກວ້າງໄດ້ຖືກຍົກເລີກ. ການຖະແຫຼງການດັ່ງກ່າວນີ້ແມ່ນມີຂຶ້ນພາຍຫຼັງທີ່ ກົມຄຸ້ມຄອງອາຫານ ແລະ ຢາ ສະຫະລັດອາເມລິກາ ໄດ້ມີແຜນຈະອະນຸຍາດໃຫ້ສັກວັກຊີນໂຄວິດ-19 ສຳລັບຜູ້ສູງອາຍຸ, ເດັກນ້ອຍ ແລະ ຜູ້ໃຫຍ່ທີ່ມີພະຍາດປະຈຳຕົວເທົ່ານັ້ນ. ອີງຕາມໜ່ວຍງານດັ່ງກ່າວນີ້ໄດ້ໃຫ້ຮູ້ວ່າ ການສັກວັກຊີນປ້ອງກັນເຊື້ອ